ເພິ່ນ ໄປສຶກສານຳເພິ່ນ ເພິ່ນກໍວ່າແນວນີ້ນະບໍ່ເປັນໃດ ເພິ່ນເວົ້າ ເລຂາເພິ່ນເວົ້ານະ ຖ້າວ່າສິດນັ້ນມັນມີເຊັນຊື່ໃຜ ມອບໃຫ້ໃຜ ເວລາຊື້ເວລາຂາຍ ຫຼືວ່າເວລາເຮັດເຮືອນເຮັດຊານນະໃຫ້ໃຜ ເພິ່ນເວົ້າ. ແລ້ວເພິ່ນກໍຮູ້ຈັກດຽວນີ້ ແລ້ວແມ່ກໍ ມັນເປັນໄປບໍ່ໄດ້ ແມ່ກໍຊິໃຫ້ເປັນໄປຕາມນັ້ນເລີຍ ແຕ່ໃຫ້ເພິ່ນຮູ້. ອໍ ແຕ່ວ່າມື້ວານນີ້ມັນຍັງບໍ່ຊັດເຈນແມ່ນບໍ່ແມ່? ບໍ່ຊັດເຈນບໍ່ມື້ວານນີ້ ໃນເລື່ອງການໃຜຢູ່ໃຜໄປເນາະ? ແຕ່ວ່ານີ້ນະ ໂດຍ ຈັກຊິນກໍວ່າ ແຕ່ວ່າໃຫ້ນ້ອງໄນຂຶ້ນພຸ້ນແລ້ວກັບເມຍນະ ບັດນີ້ນະສອງຄົນເຂົາມັນບໍ່ຢາກຈາກກັນເດ້ ບໍ່ຈິດ. ສອງຄົນໃຜກໍ ປ້າກັບນ້ອງໄຂ່ເຂົານະ ເຂົາບໍ່ໄດ້ຢາກຈາກກັນດຽວນີ້ນະ. ເອີຍ ເນາະ. ນ້ອງໄນມັນເປັນຫຍັງມັນຈັ່ງບໍ່ຮູ້ວ່າບໍ່ມີບັນຫາຫຍັງ ກໍວ່າມີ ກໍຮູ້ວ່າບໍ່ມີ ມັນເປັນຫຍັງຈັ່ງຢູ່ນຳກັນບໍ່ໄດ້. ອັນເລື່ອງຢູ່ນັ້ນນະ ຢູ່ແຕ່ເຂົາແຕ່ພຸ້ນ ເຂົາພໍໃຈສອງຄົນເຂົາ. ສ້າງເປັນຄອບ ເຂົາເວົ້ານະ ນ້ອຍກໍຢ່າມັນ ເຂົາກໍເວົ້າຖືກຕ້ອງຂອງກັນ. ແຕ່ວ່າຕຽງເຂົາກໍບໍ່ໄດ້ຊາ ແລ້ວວ່າຜູ້ໃຫຍ່ໃຈດີເພິ່ນພຸ້ນບອກມານີ້. ອັນນີ້ເຮົາກະຊິມາຕໍ່ ບ່າວຕຽງຊິມາເວົ້າມາອະທິບາຍນະພີ່ນ້ອງເນາະ ໃຫ້ພີ່ໃຫ້ນ້ອງໄດ້ຟັງ ສຳລັບເລື່ອງລາວທີ່ມັນເກີດຂຶ້ນເນາະ ວ່າສະຫຼຸບແລ້ວນີ້ ປິດຈອບເປັນແບບໃດ ເອົາຈັ່ງໃດກັນແທ້ເນາະ ເພາະວ່າບາງຄົນກໍຍັງບໍ່ເຂົ້າໃຈຫັ້ນນະ ພີ່ນ້ອງເອີຍ. ບ່າວຕຽງຊິມາເລົ່າໃຫ້ຟັງເນາະ ເລື່ອງລາວມັນນີ້ກະ ທີ່ມັນເກີດຂຶ້ນ ພີ່ນ້ອງກໍເຫັນຫຼາຍແຫຼະ ດຽວບ່າວຕຽງຊິອະທິບາຍໃຫ້ຟັງເນາະ ແຕ່ວ່າເວົ້າໃຫ້ພີ່ນ້ອງເຂົ້າໃຈກ່ອນວ່າ ສະຫຼຸບເລື່ອງລາວທີ່ວ່າບ່າວຕຽງໄປຄຸຍກັນໃນບ້ານຫັ້ນເນາະ ເລື່ອງລາວຂອງນ້ອງຕຸກ ນ້ອງແຕໜຶ່ງໄລນີ້ແຫຼະ ທີ່ເຮືອນມັນວຸ່ນວາຍຢູ່ນີ້ແຫຼະ ພີ່ນ້ອງເອີຍເນາະ. ສະຫຼຸບແລ້ວກໍຄືໃຫ້ນ້ອງຕຸກຢູ່ຄົນດຽວນະ ຕອນນີ້ນະ ພີ່ນ້ອງເອີຍເນາະ. ຜົວຊິໄປຢູ່ນຳຫຼືບໍ່ກໍບໍ່ຮູ້ ແຕ່ວ່າອະນຸຍາດໃຫ້ນ້ອງຕຸກຢູ່ເທົ່ານັ້ນ. ຄືໃນບ້ານຄຸຍກັນກັບໃນບ້ານຄັກແນ່ຕອນນີ້ ພີ່ນ້ອງເອີຍ. ສ່ວນຄົນອື່ນນະຈັ່ງວ່າກັນ ຖ້ານ້ອງແຕກັບມາກໍຈັ່ງວ່າກັນ ແຕ່ນ້ອງໄລກັບເມຍນີ້ໃຫ້ອອກໄປກ່ອນ. ອັນນີ້ຄືໃນບ້ານຄຸຍກັນກັບພໍ່ບ້ານຕົກແຕກຮຽບຮ້ອຍເນາະ ພີ່ນ້ອງ. ໂຕ ພີ່ນ້ອງເອີຍເນາະ ນັ່ງຢູ່ຮົ່ມເຄາະ ພີ່ນ້ອງເອີຍເນາະ ຝົນຕົກຝົນລິນແດ່ ພີ່ນ້ອງເອີຍ. ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເອີຍເນາະ. ພົບພໍ້ກັນຄືເກົ່າ ພີ່ນ້ອງເອີຍເນາະ. ມາພົບພໍ້ກັນຄືເກົ່າ ພີ່ນ້ອງເນາະ. ມື້ນີ້ກໍນັ່ງ ກະມາຫານ້ອງບຸນທະວີກັບນ້ອງສາຍຟ້າ ພີ່ນ້ອງເອີຍເນາະ. ມາແລ້ວເຫັນທາງນ້ອງເພິ່ນເບິ່ງຄລິບບ່າວຕຽງ ອັນບ່າວຈິດ ພີ່ນ້ອງເອີຍເນາະ. ເປັນຈັ່ງໃດເດ້ເນາະນ້ອງເນາະ? ນ້ອງສະບາຍດີນ້ອງ? ສະບາຍດີເດີເນາະ ນ້ອງສາຍຟ້າ. ວ່າມາເລີຍແມ່ເອີຍ ດ່ວນໄມ່ຈົບກັບບ່າວຕຽງ ພໍ່ແມ່ນ້ອງໄລໂທມາຫາບ່າວຈິດວ່າຊັ້ນ ພີ່ນ້ອງເອີຍເນາະ. ແມ່ບໍ່ມີສັນຍານເດ້ນີ້. ໂອເຄ ໂອເຄແມ່. ໂດຍ ໂດຍ ອັນນ່າ ເລື່ອງອັນໃນເມື່ອວານນີ້ບໍ່ຕຽງມາ ຍັງບໍ່ຈົບເທື່ອເດີ ຍັງຊິໄດ້ເອີ້ນມາອີກເທື່ອໜຶ່ງເດີ. ເອີ້ນທາງອ້າຍຕຽງ ຍັງບໍ່ຈົບ ພີ່ນ້ອງເອີຍ. ຈະເບິ່ງນະບໍ່ຄລິບເນາະ? ມາເບິ່ງນຳກັນກັບບ່າວນີ້ມາ. ເຈົ້າຮູ້ຢູ່ບໍ່ເລື່ອງມັນເກີດຫຍັງຂຶ້ນນີ້? ໃຫ້ແມ່ໄປນຳ ເຫັນຢູ່ບໍ່ເພິ່ນຊິຕີບໍ່ຕຽງນະ ເຫັນຢູ່ບໍ່? ໂອ້ ໂດຍ ໂດຍ ແຕ່ວ່າຕອນນີ້ຍັງບໍ່ໄດ້ອັນນ່າ ຍັງບໍ່ໄດ້ບອກກັບທາງອັນນ່າແຂກຄົນບໍ່? ຍັງບໍ່ໄດ້ບອກກັບທາງຜູ້ໃຫຍ່ເພິ່ນບໍ່? ຍັງ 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 ລູກໄວ້ຊື່. ໂອ້ ຄັນລູກກໍໄປນຳບໍ່ມື້ນັ້ນ? ແຈ້ງລາວໄປມື້ວານ. ນັ້ນແຫຼະ ອ້າຍຕຽງວ່າຊິໄປເຄຍວານ ນ້ອງເນາະ. ແມ່ນ ມື້ກີ້ນີ້ກໍແຈ້ງມາ. ໂດຍ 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 ໂດຍນ້ອງ ໂດຍ ໂດຍ ວ່າຈັ່ງໃດເນາະ? ລາວລຸ້ນນຳກັນພີ່ນ້ອງເນາະ ເປັນຈັ່ງໃດ? ພໍດີວ່າວານນີ້ກະເຄຍກັນເລື່ອງດິນ ທາງອ້າຍເພິ່ນກໍເຄຍຍັງບໍ່ລົງໂຕເດ້ພີ່ນ້ອງເອີຍເນາະ. ເພິ່ນວ່າຍັງບໍ່ຈົບວ່າຊັ້ນພີ່ນ້ອງເອີຍເນາະ. ເປັນແນວໃດເນາະພີ່ນ້ອງເອີຍ? ບ່າວຈິດເພິ່ນຫາກໍລົງໄດ້ຊົ່ວໂມງໜຶ່ງພີ່ນ້ອງເນາະ. ເຮົາກໍພໍດີຖ່າຍຄລິບແລ້ວ ຍັງບໍ່ໄດ້ເບິ່ງຢູ່ພີ່ນ້ອງເອີຍ. ກຳລັງລົດພີ່ນ້ອງເນາະ ກຳລັງລົດແລ້ວເນາະ. ສັນຍານມາຄຸຍກັນ ຄຸຍກັນ ຄຸຍໃຫ້ເຂົ້າໃຈກ່ອນ. ເປັນຈັ່ງໃດບັດນີ້? ກໍໄປຢູ່ໃນສອງຄົນ. ເປັນຈັ່ງໃດຈິດໃຈທ່ານຕອນນີ້? ເປັນແນວເນາະບັດ ຮູ້ສຶກແນວໃດ? ເຮົາກໍບໍ່ຈັກໄດ້ໂຕນີ້ ໄຄແນ່ລະບໍ່? ໂດຍ ກໍໄຄແນ່ຢູ່ແລ້ວ ເພາະວ່າຕຸກກັບປ້າເພິ່ນແລ້ວຍັງເຫັນໃຈບໍ່ໄດ້ ເພິ່ນກໍຍັງໄຫ້ຍັງຫຍັງຢູ່ນຳກັນແຫຼະ ເພາະວ່າເພິ່ນກໍເຄີຍຢູ່ນຳກັນ. ຢູ່ໃສ? ນອນຢູ່ພຸ້ນບໍ່? ນອນຢູ່ໃສ? ນອນຢູ່ເຮືອນຫຼັງນັ້ນນະ? ຢູ່ເຮືອນເພິ່ນ ນ້ອງລົງມາເອົາລົດມາຊິໄປແປງ ເພາະວ່າປ້າເພິ່ນຍັງຢູ່ນີ້ ເພິ່ນລົງມາຫຼິ້ນນຳຕຸກ ເພິ່ນກໍຍັງໄຫ້ຢູ່ນີ້ແຫຼະ. ກິນເຂົ້າແລ້ວບໍ່ນ້ອງ? ໄດ້ກິນແລ້ວບໍ່ເຂົ້າ? ຫາກບໍ່ໄດ້ນອນບໍ່ຄືນນີ້? ນອນບໍ່? ໄດ້ກິນເຂົ້າບໍ່? ນອນຢູ່ ເພາະວ່າແມ່ເພິ່ນລົງມາໃຫ້ກິນນອນ ແລ້ວມັນ ໂອ້ ລົມແທ້. ກະເບິ່ງເອົາ ເຮັດເອົາເນາະ ເຮັດໄດ້ຊັ້ນ ໂຕນີ້ກະມັນວ່າບໍ່ໄດ້ ອັນນີ້ກະບໍ່ຈັກຄວາມວ່າ ນີ້ກະໃນເມື່ອເພິ່ນເຖິງຂັ້ນນັ້ນແລ້ວ ແຕ່ວ່າໂຕນີ້ຍັງບໍ່ແລ້ວເນາະ ຍັງຕ້ອງໄດ້ເອີ້ນນາຍບ້ານມານັ່ງລວມກັນໃໝ່ເນາະ ແມ່ນບໍ່? ຍັງບໍ່ແລ້ວຢູ່ບ່າວ. ແລ້ວດຽວຫາກອ້າຍຕຽງນີ້ຊິບອກລາວແນວໃດກໍ? ກໍນ້ອງກໍຍັງບໍ່ຮູ້ຄືກັນແລ້ວກັບອ້າຍຕຽງເພິ່ນ. ທາງນາຍບ້ານເພິ່ນກໍຊິໂທຫາກັນຫັ້ນແຫຼະເນາະ. ລູກຄຳ. ໂດຍ ດຽວແມ່ຊິໂທມາຫາໃໝ່ຢູ່ຕິເດີ. ໂດຍ ໂດຍ ແມ່ເອີຍ ເຮັດຈັ່ງໃດຊະ ໂອ້ຍ ບໍ່ຢາກ ເວົ້າ ເລື່ອງເກີດລາວໄດ້ແມ່ເອີຍ ເບິ່ງຖ້າເດີ ແນວນີ້ນີ້ເນາະ. ດຽວວ່າຈັກວ່າອາຈານລາວເພິ່ນຊິຖ່າຍເຈົ້າບໍ່ຈັກຫັ້ນ ນ້ອງໄປຫາເພິ່ນດູກ່ອນໄປ. ນີ້ລະເນາະ ອາຈານລາວຖ່າຍຄລິບເດ້ນະ ໄປຫາເພິ່ນກ່ອນ. ດຽວບ່າວຊິເບິ່ງກ່ອນນີ້ເນາະ. ໃຫ້ນ້ອງເພິ່ນໄປຫາອາຈານລາວກ່ອນພີ່ນ້ອງເນາະ ເພາະວ່າບ່າວສາລີຊິເບິ່ງກ່ອນພີ່ນ້ອງ. ຢາກຮູ້ຫຼັກໆເລີຍວ່າ ຢາກຮູ້ຫຼັກໆເລີຍວ່າ ດິນຕອນນີ້ ເຮືອນຫຼັງນີ້ຊິມອບໃຫ້ໃຜກັນແທ້ເທົ່ານັ້ນແມ່ນບໍ່ແມ່? ແມ່ນ ຢາກມອບໃຫ້ໃຜກັນແທ້ ທີ່ວ່າໜຶ່ງມາແລ້ວຢາກຖາມວ່າ ພວກອັນຜູ້ໃຫຍ່ໃຈດີເພິ່ນມາຊ່ວຍເຫຼືອວ່າມາ ເພິ່ນມາເວົ້າພາສາບ້ານເຮົາກໍຄືວ່າ ໃຊ້ຄຳວ່າພວກຜູ້ໃຫຍ່ໃຈດີ. ພີ່ນ້ອງເອີຍ ແມ່ຍັງມາຢາກໄດ້ຄືນຢູ່ບໍ່? ແມ່ຢາກຖາມໂຕນີ້ແຫຼະ. ຢາກເຮັດຈັ່ງໃດກໍໄດ້ບໍ່? ເຂົາບໍ່ມີສິດບໍ່? ຫຼືວ່ານ້ອງໄລນີ້ບໍ່ມີສິດບໍ່? ຊິມອບໃຫ້ໃຜ? ໂອ້ ເພາະມັນບໍ່ມີສິດ ແລ້ວບັດນີ້ຜູ້ນັ່ງລົດນັ່ງຂາມນັ້ນແມ່ນໃຜ? ແມ່ນນ້ອງໄລ. ຊື້ຂາຍແມ່ນໃຜ? ນ້ອງໄລ. ແມ່ນບໍ່ຈິດ? ດຽວເນາະ ມື້ນັ້ນບໍ່ໄດ້ຮູ້ນຳເລີຍ ກໍຊິວ່ານີ້ແມ່ເອີຍ. ມີແຕ່ຊື່ໃຜຊັ້ນເນາະ. ໂຕນີ້ເຮົາຊິບໍ່ເວົ້າຊະແມ່ ມີແຕ່ວ່າ ເພາະວ່າເຮົາກໍບໍ່ຮູ້ເດ້ພີ່ນ້ອງເນາະ ຕົ້ນປາຍສາເຫດມັນ ສິ່ງທີ່ແມ່ໂທມາຫາມື້ນີ້ນະ ສະເພາະວ່າຍັງບໍ່ທັນທົ່ວເນາະ ແລ້ວທັນທົ່ວເນາະ. ແມ່ນໆໆ ຮະ? ຍັງບໍ່ແລ້ວ ພຸ້ນແຫຼະ ບອກບ່າວແສນພຸ້ນແຫຼະ. ທາງບ່າວຕ້າພີ່ນ້ອງເນາະ ຫິວເຂົ້າແລ້ວວ່າຊັ້ນ. ຢ້ານລາວເຫັນຕອນນ້ອງໄຊລາວອາລົມຮ້ອນຕອນນັ້ນແຫຼະນະ ຊິວ່າ. ບັດນີ້ແມ່ໄປທາງປະທານເພິ່ນເນາະ ທາງປະທານບ້ານໃຫຍ່ເພິ່ນ ໄປສຶກສານຳເພິ່ນ ເພິ່ນກໍວ່າ ແນວນີ້ລະບໍ່ເປັນໃດ ເພິ່ນເວົ້າໃນຂາເພິ່ນເວົ້ານະ ຖ້າວ່າສິດນັ້ນມັນມີເຊັນຊື່ໃຜ ມອບໃຫ້ໃຜ ເວລາຊື້ເວລາຂາຍ ຫຼືວ່າເວລາເຮັດເຮືອນເຮັດຊານນະໃຫ້ໃຜ ເພິ່ນເວົ້າ. ແລ້ວເພິ່ນກໍຮູ້ຈັກ. ພຣີວິວເຄສ UAG ກ່ອນໄປຮັບເຄື່ອງ iPhone 17 ຮອບນີ້ UAG ມີເຄສລຸ້ນໃໝ່ໜ້າໃຊ້ພຽບ. ພີ່ນ້ອງເນາະ ເວລາເຮັດເຮືອນເຮັດຊານນະໃຫ້ໃຜ ເພິ່ນເວົ້າ. ແລ້ວເພິ່ນກໍຮູ້ຈັກດຽວນີ້ ແລ້ວແມ່ກໍມັນເປັນໄປບໍ່ໄດ້ ແມ່ກໍຊິໃຫ້ເປັນໄປຕາມນັ້ນເລີຍ ຈັ່ງໃຫ້ເພິ່ນຮູ້. ອໍ ວ່າມື້ວານນີ້ມັນຍັງບໍ່ຊັດເຈນແມ່ນບໍ່ແມ່? ບໍ່ຊັດເຈນບໍ່ມື້ວານນີ້ ໃນເລື່ອງການໃຜຢູ່ໃຜໄປເນາະ? ລອງເບິ່ງພີ່ນ້ອງເນາະ. ໂດຍ. ແຕ່ຄິງກໍວ່າ ແຕ່ວ່າໃຫ້ນ້ອງໄລຂຶ້ນພຸ້ນແລ້ວກັບເມຍນະ ບັດນີ້ສອງຄົນເຂົາມັນບໍ່ຢາກຈາກກັນເດ້ບັດນີ້. ສ ອງຄົນໃຜກໍ ປ້າກັບນ້ອງໄພ້ເຂົານັ້ນ ເຂົາບໍ່ໄດ້ຢາກຈາກກັນດຽວນີ້ນະ. ນີ້ເນາະ. ນ້ອງໄພ້ມັນເປັນຫຍັງມັນຈັ່ງໂມໂຫ ວ່າບໍ່ມີບັນຫາຫຍັງ ກໍວ່າມີ ໂອ້ ບໍ່ມີ ມັນເປັນຫຍັງຢູ່ນຳກັນບໍ່ໄດ້. ອັນເລື່ອງຢູ່ນັ້ນນະ ຢູ່ແຕ່ເຂົາແຕ່ພຸ້ນ ເຂົາພໍໃຈສອງຄົນເຂົາ. ສາມເປັນຂອງເຂົາ ເວົ້າໜ້ອຍໆ ຢ່າມັນ ເຂົາກໍເວົ້າຖືກຕ້ອງຂອງກັນ ແຕ່ບ່າວຕຽງເຂົາກໍບໍ່ໄດ້ຊາ ລາວວ່າຜູ້ໃຫຍ່ໃຈດີເພິ່ນພຸ້ນບອກມາ. ນີ້ ໂດຍ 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 ເອົາ ກະ ມາຊ່ວຍຫາ ຍັງແລ້ວ ຂໍເຂົາໄປວາງໃຫ້ໃຜ ຂໍໄປຈັບເມຍ. ໂອ້ ຢາກຈັກໂຕນີ້ເນາະ ໂຕນີ້ນະ ມາຄຸ້ມຄອງເຂົາ ເພິ່ນເວົ້າ ເຊັນໃຫ້ໃຜ ແຕ່ເວົ້າປາກເປົ່າ ແຕ່ວ່າໃຫ້ມັນຍາກເມື່ອໜ້າເມື່ອໃດອີກ ໃຫ້ມັນຈົບໆໄປເລີຍ. ເມື່ອວານນີ້ນະ ຄືເວົ້າຕາມນັ້ນ ແຕ່ວ່າຍັງເວົ້າອັນນັ້ນຢູ່ເນາະ ແຕ່ບັດນີ້ຕ້ອງມີຫຼັກຖານພະຍານເນາະ ບັດນີ້ເນາະ. ຄົນຢາກໃຫ້ວ່າຄົນໂກຊື່ວັນນີ້ລະ. ນັ້ນແຫຼະ ກະມັນ ແມ່ນໆໆ ນ້ອງໄຊເຂົ້າໃຈຮ້ອນໂພດຫັ້ນນະ ກໍຊິວ່ານີ້ນະ. ເອົາ ພີ່ນ້ອງເນາະ ກໍມື້ວານນີ້ທາງອ້າຍຕຽງເນາະ ເພິ່ນກະໃຫ້ໂອກາດເດີພີ່ນ້ອງເອີຍເນາະ ແຕ່ວ່າຊິແບ່ງດິນໃຫ້ຢູ່ຄົນລະເຄິ່ງ ກະວ່າບໍ່ຢູ່ພີ່ນ້ອງເນາະ ວ່າບໍ່ຢູ່ທັງອ້າຍທັງນ້ອງເນາະ. ບາດນີ້ ບັດພໍອ້າຍເພິ່ນຕັດສິນໃຈໄດ້ແລ້ວ ສະຫຼຸບແລ້ວ ເອົານາຍບົງນາຍບ້ານມາຄຸຍ ມາເຄຍກັນຮຽບຮ້ອຍ ບັດບໍ່ຍອມພີ່ນ້ອງເອີຍເນາະ ກະຄືນີ້ບໍ່ຍອມວ່າຊັ້ນເນາະ. ຈັ່ງໃດກະຊິພົວພັນກັບ ຄຸຍກັບທາງອ້າຍຕຽງອີກວ່າຊັ້ນພີ່ນ້ອງເນາະ. ຍັງບໍ່ຈົບຢູ່ເດ້ພີ່ນ້ອງເນາະ ເພິ່ນວ່າຍັງບໍ່ຈົບວ່າຊັ້ນ. ໂທ້ ພີ່ນ້ອງເອີຍເນາະ ຄືອ້າຍຕຽງເພິ່ນກະໄປຢາກເຄຍກ່ອມຢູ່ແລ້ວນະພີ່ນ້ອງ ກະບໍ່ໄດ້ ຄືບໍ່ໄດ້ວ່າຢາກໃຫ້ມັນຜິດຮ້າຍຜິດຖຽງກັນດອກພີ່ນ້ອງເນາະ. ກະຄືທາງອ້າຍເພິ່ນກະ ບາດນີ້ທາງນ້ອງເພິ່ນນະອາລົມຮ້ອນ ຢາກຊິທຳຮ້າຍອ້າຍຕຽງນະພີ່ນ້ອງເອີຍເນາະ. ເຮົາເຫັນແລ້ວກະ ປາດໂທ້ ຖືວ່າໂຫດອີ່ຫຼີເນາະ ຖືວ່າທາງອ້າຍເພິ່ນວ່າເຮັດຢູທູບມານີ້ເປັນ 5 6 7 ປີ ຍັງບໍ່ເຄີຍເຫັນເຮັດແບບນີ້ ບໍ່ມີຜູ້ໃດເຮັດແບບນີ້ຈັກເທື່ອພີ່ນ້ອງເນາະ ຖືວ່າຄັ້ງແລກ. ທາງອ້າຍເພິ່ນກະເຂົ້າໃຈຄວາມຮູ້ສຶກທາງອ້າຍເພິ່ນຢູ່ພີ່ນ້ອງເນາະ ເພິ່ນກະຕັ້ງໃຈຊິຊ່ອຍເນາະ. ໃນເມື່ອເຮົາ ຄືສົມມຸດວ່າໃນເມື່ອເຮົາຊ່ອຍໃຫ້ເພິ່ນໄດ້ດິບໄດ້ດີຂຶ້ນພາຍພາກໜ້າ ແຕ່ວ່າເພິ່ນຊິມາ ຊິວ່າຈັ່ງໃດລະພີ່ນ້ອງເນາະ ມາແບບເນລະຄຸນເຮົານະພີ່ນ້ອງເອີຍເນາະ ເນລະຄຸນເຮົານີ້ ມັນກະເສຍຄວາມຮູ້ສຶກເຮົາແຫຼະພີ່ນ້ອງເອີຍເນາະ. ບໍ່ວ່າແຕ່ຜູ້ໃຫຍ່ເນາະ ພີ່ນ້ອງເອີຍເນາະ. ໂທ້ ບໍ່ວ່າແຕ່ຜູ້ໃຫຍ່ພີ່ນ້ອງເນາະ. ເບິ່ງຕໍ່ພີ່ນ້ອງເອີຍເນາະ. ກະມັນ ແມ່ນໆໆໆ ນ້ອງໄຊເຂົ້າໃຈຮ້ອນໂພດຫັ້ນນະ ກໍຊິວ່ານີ້ນະ ໂຕນັ້ນແຫຼະ ໂຕນັ້ນແຫຼະ ໂຕທາງໃນບ້ານເພິ່ນພັງກະໄດ້ ເພິ່ນເຫັນນະ. ມັນຮ້ອນ ມັນຮ້ອນແຫຼະ ມັນກໍຄິດອອກມາວ່າລາວເຂົ້າໃນໃດ ເຂົາໄປຮ້ອນນະ. ເນາະ ລາວມາເອົາແຕ່ເຂົາ ເຂົາບໍ່ຮູ້ຫັ້ນ ແມ່ຮູ້ ເນາະ ແມ່ ລາວຢາກຊະນະຫັ້ນ. ນັ້ນແຫຼະ ແມ່ມີແຕ່ອັນນັ້ນບໍ່ ໄກດອກ ລູກຫຼານນີ້ແຫຼະ ມັນກະ ນີ້ມັນກະວ່າແຫຼະວ່າ. ມີແຕ່ວ່າຍັງບໍ່ຈັກມື້ເນາະແມ່ເນາະ ຍັງບໍ່ຈັກມື້ເນາະ. ເອົາແມ່ຊິເຄຍແລ້ວ ແມ່ຊິບອກ ຊິປະສານຫາເພິ່ນວ່າເພິ່ນຈະເອົາມື້ໃດ. ຄັນເພິ່ນເອົາມາໃຫ້ແຕ່ຫັ້ນ ເຊັນມອບເຊັນຫຍັງໃຫ້ເອົາມາ ຖ້າບໍ່ເອົາມາແລ້ວມັນບໍ່ຈົບ. ບັດທີ່ນີ້ນະ ຕ້ອງໃຫ້ນ້ອງເຕມາວ່າຈັ່ງຈະຈົບ. ສຸດທ້າຍນີ້ຄືຈຸດປະສົງທັງພໍ່ກັບແມ່ ຫຼືວ່າທັງນ້ອງໆ ຄືຖ້າໄປອີກບັດນີ້ນະ ຕ້ອງໃຫ້ນ້ອງເຕໄປນຳແມ່ນບໍ່ແມ່? ແມ່ນໆໆ ໃຫ້ມາເຄຍມັນຈົບໂລດ. ຖ້າຫາກວ່າບໍ່ມີໃຜຕິດຕໍ່ຫານ້ອງເພິ່ນໄດ້ເດ້ຊະແມ່? ອ້າວ ກໍແລ້ວແຕ່ລາວແລ້ວບໍ່ຕຽງ ລາວຊິຄົ້ນຄວ້າແບບໃດ? ແຕ່ວ່າແນວໃດກໍຕ້ອງໃຫ້ ແນວໃດກໍຕ້ອງໃຫ້ນ້ອງເຕມາໃຫ້ໄດ້ແມ່ນບໍ່ແມ່? ແມ່ນ ໃຫ້ໄດ້ມາບ້ານນີ້ ມາເຊັນນີ້ ມາເວົ້ານີ້ ແນວໃດໃຫ້ມັນຈົບ. ຖ້າບໍ່ມາແລ້ວ ເລື່ອງນີ້ນະ ມັນຊິຍາວ. ໄດ້ໂທຫາທາງອ້າຍຕຽງແລ້ວບໍ່ແມ່ເອີຍ? ບໍ່ຕິດເລີຍ. ໂດຍ ໄດ້ໂທຫາທາງອ້າຍຕຽງແລ້ວບໍ່ວ່າ? ຍັງ ໂທຫາລາວນຳແດ່. ໂທບອກລາວນຳແດ່ວ່າ. ຊິບອກດອກ. ນັ້ນແຫຼະ ຈັ່ງວ່າ ໂອ້ຍເນາະ. ເຮົາກໍບໍ່ໄດ້ວ່າຫຍັງ ເຮົາກໍວ່າມີແຕ່ໃຫ້ຮັກແພງກັນຫັ້ນແຫຼະ ໃນຄວາມເຮົາເຫັນບໍ່ ເຮົາເຂົ້າໄປແຕ່ລະເທື່ອ ໃຫ້ຮັກແພງກັນ. ອີ່ຫຼີ ລູກກໍປົກກະຕິດອກ ກໍແມ່ເວົ້າວ່ານີ້ ມັນກໍຕຳໄປຫຼາຍຄົນຢູ່ເນາະ ແຕ່ວ່າກໍຂໍໂທດຂໍອະໄພ ກໍຢາກອາຍອີກເລີຍ ກໍໄດ້ຍ້ອນລູກ ແມ່ນ ທາງອ້າຍເຮົາເພິ່ນນີ້ຢູ່ນຳເປັນຫຼັກເປັນຖານ ຖືວ່າ ແຕ່ວ່າທາງອ້າຍຕຽງເພິ່ນນະ ກະໄດ້ຊີ້ແຈງໄປໃນຄລິບແລ້ວພີ່ນ້ອງເນາະ ແລ້ວກະສະຫຼຸບແລ້ວພີ່ນ້ອງເນາະ. ດຽວຊິຄົ້ນຫາເບິ່ງພີ່ນ້ອງເນາະ. ເຫັນທາງອ້າຍເພິ່ນລົງມາສະຫຼຸບຢູ່ພີ່ນ້ອງເນາະ. ເອົາມາສະຫຼຸບແລ້ວວ່າ ດິນເປັນຂອງໃຜ ແລະ ໂຕ ພີ່ນ້ອງເນາະ ນີ້ພີ່ນ້ອງເນາະ ກະຄລິບຂອງອ້າຍຕຽງ ໂຕ. ເອົາ ພີ່ນ້ອງເອີຍເນາະ ມາສະຫຼຸບແລ້ວເດ້ພີ່ນ້ອງເນາະ ກໍຄືທາງອ້າຍຕຽງເພິ່ນກະອອກມາສະຫຼຸບແລ້ວວ່າເປັນເຈົ້າຂອງດິນ ກໍຄືຂອງນາງຕຸກ. ສະຫຼຸບແລ້ວນີ້ປິດຈອບເປັນແບບໃດ ເອົາຈັ່ງໃດກັນແທ້ເນາະ ເພາະວ່າບາງຄົນກໍຍັງບໍ່ເຂົ້າໃຈ. ໂດຍ ນະ ພີ່ນ້ອງເອີຍ ບ່າວຕຽງຊິມາເລົ່າໃຫ້ຟັງເນາະ. ເລື່ອງລາວມັນນີ້ກະທີ່ມັນເກີດຂຶ້ນ ພີ່ນ້ອງກໍເຫັນຫຼາຍແຫຼະ ດຽວບ່າວຕຽງຊິອະທິບາຍໃຫ້ຟັງເນາະ. ແຕ່ວ່າເວົ້າໃຫ້ພີ່ນ້ອງເຂົ້າໃຈກ່ອນວ່າ ສະຫຼຸບເລື່ອງລາວທີ່ວ່າບ່າວຕຽງໄປຄຸຍກັນໃນບ້ານຫັ້ນເນາະ ເລື່ອງລາວຂອງນ້ອງຕຸກ ນ້ອງແຕໜຶ່ງໄລນີ້ແຫຼະ ທີ່ເຮືອນມັນວຸ່ນວາຍຢູ່ນີ້ແຫຼະ ພີ່ນ້ອງເອີຍເນາະ. ສະຫຼຸບແລ້ວກໍຄືໃຫ້ນ້ອງຕຸກຢູ່ຄົນດຽວນະ ຕອນນີ້ນະ ພີ່ນ້ອງເອີຍເນາະ. ຕຸກ ພີ່ນ້ອງເອີຍເນາະ. ຜົວຊິໄປຢູ່ນຳຫຼືບໍ່ກໍບໍ່ຮູ້ ແຕ່ວ່າອະນຸຍາດໃຫ້ນ້ອງຕຸກຢູ່ເທົ່ານັ້ນ. ຄືໃນບ້ານຄຸຍກັນກັບໃນບ້ານຄັກແນ່ຕອນນີ້ ພີ່ນ້ອງເອີຍ. ສ່ວນຄົນອື່ນນະຈັ່ງວ່າກັນ ຖ້ານ້ອງແຕກັບມາກໍຈັ່ງວ່າກັນ ແຕ່ນ້ອງໄລກັບເມຍນີ້ອອກໄປກ່ອນ. ອັນນີ້ຄືໃນບ້ານຄຸຍກັນກັບພໍ່ບ້ານຕົກແຕກຮຽບຮ້ອຍເນາະ ພີ່ນ້ອງເນາະ. ແຕ່ວ່າອະນາຄົດ ຖ້ານ້ອງແຕກັບມາ ກໍແລ້ວແຕ່ເຂົາ ໃຫ້ເຂົາຄຸຍກັນ. ແຕ່ວ່າໃນ ນະຕອນນີ້ກໍ ຄົນອື່ນກໍບໍ່ມີສິດຢູ່ແລ້ວ ພີ່ນ້ອງເນາະ. ໃຫ້ທາງນ້ອງຕຸກຢູ່ ຜູ້ໃຫຍ່ເພິ່ນກໍເຫັນດີ ໂອເຄ ພີ່ນ້ອງເອີຍ ບໍ່ໄລ່ກໍເມຍອອກ. ສ່ວນຜົວຊິຢູ່ນຳຫຼືບໍ່ກໍບໍ່ຮູ້ ຜົວນ້ອງຕຸກຫັ້ນກໍໄດ້ ພີ່ນ້ອງເອີຍເນາະ. ບ່າວຕຽງກໍຢ່າແລ້ວ ບາດນີ້ບໍ່ໄປວົນວາຍແລ້ວ ເມື່ອຍ ເມື່ອຍ ພີ່ນ້ອງເອີຍເນາະ. ເຂົ້າໃຈຄວາມຮູ້ສຶກຂອງທາງອ້າຍເພິ່ນຢູ່ ພີ່ນ້ອງເນາະ ວ່າ ຊ່ອຍຄົນແບບເນລະຄຸນນີ້ບໍ່ໄດ້ ບໍ່ໄຫວ ຮັບບໍ່ໄດ້ ມັນເສຍຄວາມຮູ້ສຶກນະ ມັນເຮັດໃຫ້ເຮົາບໍ່ຢາກຊ່ອຍໃຜອີກ ພີ່ນ້ອງເອີຍເນາະ. ມັນເຮັດໃຫ້ເຮົາແບບໃຈເຮົາທໍ້ແລ້ວ ມັນບໍ່ຢາກຊ່ອຍໃຜອີກນະ. ດຽວຄົນທີ່ວ່າດີໆ ເຂົາຊິໄດ້ຮັບໂອກາດຊ່ວຍເຫຼືອ ກໍຊິບໍ່ໄດ້ຊ່ອຍບາດນີ້ເນາະ ເຂົາກໍຊິເສຍໂອກາດ ບໍ່ໄດ້ຮັບການຊ່ວຍເຫຼືອ. ເພາະສະນັ້ນ ບ່າວຕຽງຊິຕັດຖິ້ມ ແລ້ວກໍບໍ່ເຂົ້າໄປວົນໄປວາຍອີກເນາະ. ນອກຈາກວ່ານ້ອງຕຸກຜູ້ດຽວໄປບໍ່ລອດແລ້ວ ຈັ່ງໃດກໍໂທມາຂໍຄວາມຊ່ວຍເຫຼືອ ຈັ່ງຊິໄປຊ່ອຍ. ແຕ່ວ່າບໍ່ມີຫຍັງກໍຢ່າແຫຼະ ພີ່ນ້ອງເອີຍເນາະ. ແຕ່ມັນກໍເປັນໄປໄດ້ຍາກ ເພາະວ່ານ້ອງຕຸກກໍຢູ່ຜູ້ດຽວ ໂຕຄົນດຽວນະ ເຂົາເອີ້ນຫົວຫຍັງ ຫົວດຽວກະທຽມລີບບໍ? ພີ່ນ້ອງ ຢູ່ໂຕຜູ້ດຽວ ແລ້ວມັນມີແຕ່ພີ່ນ້ອງເຂົາເບິດ. ຄືບ່າວຕຽງເວົ້າ ກໍຟັງຢູ່ເນາະ ແຕ່ກໍບັດທາງຄອບຄົວເຂົາເວົ້າກໍໄປນຳເຂົາຄືເກົ່າ ກໍບໍ່ຕິ. ນ້ອງເພິ່ນກໍບໍ່ມີທີ່ເພິ່ງຫັ້ນນະ ພີ່ນ້ອງເອີຍເນາະ. ຫົວດຽວກະທຽມລີບນະ ພີ່ນ້ອງເນາະ. ຄືເຮົາຊິແຍກເຂົາອອກຈາກກັນ ມັນກໍເປັນໄປບໍ່ໄດ້. ເຂົາເປັນ ຜົວເປັນເມຍກັນ ກໍມີທ້ອງແຫຼະ ກໍເລື່ອງອີ່ຕົນກໍອີ່ຕົນຢູ່ດອກ ມີແຕ່ວ່າສຸດແລ້ວແຕ່ເວນແຕ່ກຳ ເຮົາພະຍາຍາມຊ່ອຍແຫຼະ ແຕ່ວ່າເຂົາກໍບໍ່ເຄີຍເຫັນຄຸນຄ່າ ຍິ່ງຊ່ອຍຍິ່ງດັນ ພີ່ນ້ອງເອີຍ ຍິ່ງເໝືອນເຮົານີ້ຢາກໄປວຸ່ນວາຍຊີວິດເຂົາເນາະ ທີ່ເຂົາວ່າຫັ້ນນະ ທີ່ຈິງວ່າເຂົາຢູ່ ພີ່ນ້ອງເນາະ ເຂົາຢູ່ກະທ່ອມນ້ອຍຫັ້ນກະຢູ່ໄດ້ ບໍ່ມີບັນຫາຫຍັງ ພີ່ນ້ອງເອີຍ ແລ້ວກະຊິໃຫ້ເຂົາຢູ່ບາດນີ້ ເຂົາຢາກຢູ່ໃສກະຢູ່ເນາະ ແລ້ວແຕ່ ທີ່ວ່າຕຽງໄປຫັ້ນກະ ເພາະເປັນຈຸດປະສົງຂອງທາງຜູ້ໃຫຍ່ເພິ່ນ ມີບາງຄົນກະແນະນຳໃຫ້ບ່າວຕຽງຂາຍຖິ້ມ ມັນກະບໍ່ໄດ້ງ່າຍປານນັ້ນເດ້ພີ່ນ້ອງເອີຍເນາະ ເພາະເງິນຜູ້ໃຫຍ່ກະມີຫຼາຍຄົນ ເຮົາຊິຂາຍໂດຍພະລະການກະບໍ່ໄດ້ ແລະອີກຢ່າງເຮົາກະຊິຂາຍໂດຍຕົງເລີຍ ມັນກະບໍ່ໄດ້ມີສິດນະ ເພາະຊື່ມັນເປັນຊື່ເຂົາ ມັນເປັນສິດຂອງເຂົາ ເຮົາມອບໃຫ້ແລ້ວຮຽບຮ້ອຍ. ໂຕນີ້ກໍບ່າວຕຽງກໍຢາກອະທິບາຍໃຫ້ຟັງຢູ່ໜ້ອຍໜຶ່ງ ບາງເທື່ອບາງຄົນບໍ່ເຂົ້າໃຈ ອາດຈະຄິດວ່າ ມັນເປັນຂອງເຮົາຢູ່ນະ ທີ່ຈິງມັນບໍ່ແມ່ນຂອງເຮົາ ແມ່ນຢູ່ຜູ້ໃຫຍ່ເພິ່ນຊ່ອຍ ກໍຄືມັນກໍຄືມອບກຳມະສິດໃຫ້ເຂົາແລ້ວ ທຸກຢ່າງຫັ້ນນະ ເປັນຊື່ເຂົາແລ້ວ. ຖ້າວ່າຊື້ດິນໃຫ້ຢູ່ໃຫ້ປຸກສ້າງ ແຕ່ວ່າຊື່ຍັງເປັນຂອງຜູ້ໃຫຍ່ນະ ແມ່ນ ເຮົາມີສິດທຸກຢ່າງໂຕນັ້ນນະ ໂດຍ ພີ່ນ້ອງເອີຍເນາະ ແຕ່ວ່ານີ້ຊື້ ຄືຊື້ໃຫ້ເຂົາຫັ້ນນະ ບໍ່ຕ່າງກັບເຮົາໃຫ້ທານບໍລິຈາກໃຫ້ແລ້ວນະ ແຕ່ເຮົາຊິເອົາຄືນນີ້ມັນກະຍາກຢູ່ ວ່າແລ້ວກໍໄດ້ ແມ່ນຢູ່ດອກ ເຂົາກໍບໍ່ດີແນວລະຄຸນແນວນັ້ນແນວນີ້ ບ່າວຕຽງກໍສຸດແຕ່ເບື່ອລະຄົນແບບນີ້ ແຕ່ວ່າເວົ້າເລື່ອງຕາມຫຼັກການມັນນັ້ນນະເນາະ ເວົ້າຕາມຫຼັກການ ເວົ້າຕາມຫຼັກກົດໝາຍ ຄືມັນເປັນສິດຂອງເຂົາແລ້ວ ເຮົາມອບໃຫ້ເຂົາແລ້ວ ມີແຕ່ນ້ອງຕຸກກັບນ້ອງໄລເທົ່ານັ້ນ ທີ່ຈະມີສິດໃນດິນຕອນນັ້ນນະເນາະ ນ້ອງຕຸກ ນ້ອງແຕ ນ້ອງໄລນະ ເພາະວ່າມັນເປັນຂອງເຂົາເດ້ ສິດຂອງເຂົາ. ໂດຍ ຜົວນ້ອງຕຸກກໍຍັງບໍ່ມີສິດເນາະ ກໍຄືມີແຕ່ຄົນມີຊື່ຢູ່ໃນຫັ້ນ. ແລ້ວບາດນີ້ບ່າວຕຽງກໍເລີຍຕັດສິນໃຈໃຫ້ທາງນ້ອງຕຸກຫັ້ນໄປຢູ່ເນາະ ພີ່ນ້ອງເອີຍ ເພາະເປັນຄວາມປະສົງຂອງທາງຜູ້ໃຫຍ່ເພິ່ນ ຈະໃຫ້ນ້ອງຕຸກຢູ່ຫັ້ນ ຄົນອື່ນກໍແລ້ວແຕ່ເຂົາເນາະ. ທີ່ບ່າວຕຽງໄປມື້ນີ້ກໍມັນມີເລື່ອງກັນຕະລຸ້ມຕຸ້ມຕ້າມຢູ່ນີ້ ກໍຜູ້ໃຫຍ່ເພິ່ນໃຫ້ບ່າວຕຽງໄປ ພີ່ນ້ອງເນາະ. ກໍເປັນທາງຈຸດປະສົງຂອງຜູ້ໃຫຍ່ແຫຼະ ພີ່ນ້ອງເນາະ ກັບ ຊື່ທີ່ກໍເອື້ອຍຮັກບ່າວຕຽງນັ້ນແຫຼະເນາະ ເອື້ອຍຈູລີ ພີ່ນ້ອງເອີຍ ເພິ່ນກໍໃຫ້ບ່າວຕຽງໄປ ກໍເພາະເພິ່ນກໍຫວັງດີຫັ້ນແຫຼະ ເພິ່ນຢາກໃຫ້ໄປໄກ່ເກ່ຍ ຢາກໃຫ້ນ້ອງຕຸກຂຶ້ນມາຢູ່ເຮືອນຢູ່ຊານ ຢາກໃຫ້ນ້ອງຕຸກນະມີສ່ວນທີ່ວ່າ ໃນເຮືອນເນາະ ເປັນເຈົ້າຂອງດິນ. ໂດຍ ເພາະວ່າເພິ່ນເຫັນໃນຄລິບແລ້ວວ່າທາງຄົນອື່ນນະບໍ່ມີສິດເລີຍ ດິນນັ້ນເປັນຂອງບ່າວໄລຄົນດຽວ ທີ່ຈິງມັນບໍ່ແມ່ນຫັ້ນນະ ພີ່ນ້ອງເອີຍເນາະ. ໂດຍ ຈະໃຫ້ເຂົ້າໃຈແບບນັ້ນແຫຼະ ແຕ່ວ່າເຮົາເຂົ້າໄປ ມັນກໍບໍ່ໄດ້ງ່າຍຄືເຮົາຄິດ ແບບນີ້ແຫຼະພີ່ນ້ອງເອີຍ ຊ່ວຍຄົນ ໄປເວົ້າກັບຄົນ ມັນກໍບໍ່ໄດ້ງ່າຍ ມັນຄົນຮ້ອຍພໍ່ພັນແມ່ເນາະ ຜູ້ດີກໍມີ ຜູ້ບໍ່ດີກໍມີ ເຮັດແນວໃດພີ່ນ້ອງເອີຍ ແຕ່ວ່າເຮົາເປັນສະພານບຸນ ເຮົາເປັນຈິດອາສາ ເຮົາກໍເລືອກບໍ່ໄດ້ ຜູ້ໃຫຍ່ເພິ່ນໃຫ້ໄປ ເຮົາກໍໄປ ພີ່ນ້ອງເອີຍ ບໍ່ແມ່ນວ່າເຮົາຊິຕິແນວນັ້ນແນວນີ້. ບ່າວຕຽງກໍໄດ້ຮັບປາກກັບເອື້ອຍເພິ່ນຕັ້ງແຕ່ຢູ່ປາກເຊ ແຕ່ຢູ່ລາວໃຕ້ ລົງໄປມື້ສອງມື້ນີ້ແຫຼະ ເອື້ອຍຈູລີກໍໂທສົ່ງມາບອກວ່າໃຫ້ໄປຄຸຍເບິ່ງໃຫ້ແດ່ ບ່າວຕຽງບໍ່ໄປກໍບໍ່ໄດ້. ບັດນີ້ເຫັນເວົ້າໃນຄລິບໃຜກໍວ່າຖ້າແຕ່ບ່າວຕຽງມາຄຸຍ ພໍບ່າວຕຽງໄປຄຸຍແລ້ວມັນກໍບໍ່ເປັນຜົນແບບນີ້ແຫຼະ ພີ່ນ້ອງເນາະ. ຈຸດຫຼັກໆອີ່ຫຼີຫຼໍນີ້ມັນກໍຄືຢູ່ເຮືອນນັ້ນຫຼັງດຽວນຳກັນບໍ່ໄດ້. ບ່າວຕຽງຄິດວ່າໜ້າຈະ ຄວາມຄິດສ່ວນໂຕນະ ກໍບໍ່ສ່ວນແຫຼະ ກໍນ້ອງຕຸກກໍເວົ້າມື້ນັ້ນກະ ແລ້ວເກີດຈາກເມຍບ່າວໄລ ຂຶ້ນໄປຢູ່ນຳກັນແລ້ວມັນຜິດຖຽງຜິດກັນແຫຼະ ເຮັດໃຫ້ນ້ອງນີ້ຢູ່ບໍ່ໄດ້. ຕົ້ນເຫດຄືຜິດຖຽງກັບທາງຜູ້ເປັນປ້າ ຕົວແປສຳຄັນມັນຢູ່ຫັ້ນ. ແລ້ວບັດບ່າວໄລຊິມາຢູ່ຜູ້ດຽວກໍບໍ່ໄດ້ ເອົາເມຍໃໝ່ເລີຍຕ້ອງມາຢູ່ນຳ. ຖ້າຊິມາຢູ່ເຮືອນເມຍ ນ້ອງຊາຍກໍຂໍວ່າໃຫ້ມາຢູ່ນຳຕາມເພິ່ນເວົ້ານະ ນີ້ບ່າວຕຽງກໍບໍ່ຮູ້. ພີ່ນ້ອງເອີຍ ໃຫ້ມາຢູ່ນຳ ເປັນຫ່ວງເມຍ ຄືບ່າວຕຽງເວົ້າຫັ້ນແຫຼະ. ກໍເປັນຫ່ວງຢູ່ນ້ອງຕຸກກໍໄດ້ ແຕ່ວ່າກໍມັນຄິດວ່າເປັນເວນເປັນກຳຂອງນ້ອງເພິ່ນຊະ. ບ່າວຕຽງກໍເມື່ອຍ ເມື່ອຍອີ່ຫຼີ ພີ່ນ້ອງເອີຍ ຊ່ອຍຄອບຄົວນີ້. ຄືພີ່ນ້ອງຕິດຕາມບ່າວຕຽງແລກໆ ອາດຈະຮູ້ດີສຸດ ຄືບ່າວຕຽງ ໃໝ່ ເດີລີຟ ທະນາຄານ ສູດ 2 in 1. ພີ່ນ້ອງເອີຍເນາະ ກະມີແຕ່ປະມານນີ້ແຫຼະພີ່ນ້ອງເອີຍເນາະ ກະຄືທາງອ້າຍເພິ່ນກະໄປດີຫັ້ນແຫຼະພີ່ນ້ອງເອີຍເນາະ ກະພຸ້ນແຫຼະ ອ້າຍເພິ່ນກະຊ່ອຍເລີ່ມຕົ້ນມາ ກະມາແຕ່ແມ່ ແຕ່ພໍ່ແຕ່ແມ່ມາພີ່ນ້ອງເນາະ ຈົນເຖົ້າແມ່ເສຍ ອ້າຍເພິ່ນກະຊ່ອຍມາຕັ້ງແຕ່ພຸ້ນ ຈົນໄດ້ເຮືອນໄດ້ຊານ ໄດ້ດິນໄດ້ດອນຕອນຫຍ້າມາ ກະຄິດວ່າທາງນ້ອງເພິ່ນເນາະ ພີ່ນ້ອງເອີຍເນາະ ທາງນ້ອງເພິ່ນຊິ ໂທ້ ພີ່ນ້ອງ ຈັກຊິວ່າຈັ່ງໃດແຫຼະ ວ່າຊະດີກໍໄດ້ເນາະ ທາງນ້ອງເພິ່ນກະບໍ່ເຫັນຄຸນຄ່າເນາະ ຈຸດປະສົງທີ່ທາງຜູ້ຫຼັກຜູ້ໃຫຍ່ຊ່ອຍຫັ້ນແຫຼະ ພີ່ນ້ອງເອີຍເນາະ. ໂທ້ ກໍຄືທີ່ຜ່ານມາກໍຄືເຫັນທາງນ້ອງຕຸກເພິ່ນໄປນອນຢູ່ໃນກະຕ໊ອບ ພີ່ນ້ອງເນາະ ນອນຢູ່ໃນກະຕ໊ອບ ແລ້ວກະບາດນີ້ທາງຜູ້ຫຼັກຜູ້ໃຫຍ່ຜູ້ທີ່ເພິ່ນຊົດຊ່ອຍ ຫຼືວ່າທາງເອື້ອຍຈູລີ້ ພີ່ນ້ອງເນາະ ຂໍອະນຸຍາດເດີເນາະ ທາງເອື້ອຍຈູລີ້ເພິ່ນກະເຫັນນ້ອງຕຸກເນາະ ໄປນອນຢູ່ໃນກະຕ໊ອບ ບາດນີ້ວ່າເປັນຫຍັງຄືນອນໃນກະຕ໊ອບ ວ່າເກງໃຈປ້າລຸງເນາະ ພີ່ນ້ອງເອີຍເນາະ ວ່າເກງໃຈທາງປ້າລຸງ. ບາດນີ້ທາງບ່າວຕຽງ ຫຼືວ່າທາງອ້າຍຕຽງເນາະ ກະຍ້າຍເຄື່ອງຂຶ້ນໄປນອນລ້ຳຄືນນີ້ແຫຼະ ພີ່ນ້ອງເອີຍເນາະ. ບໍ່ຮອດຄືນ ຄືນອນຄືນໜຶ່ງເນາະ ຮອດຄືນໜຶ່ງແລ້ວກະຮຸບລົງມາອີກ ຍ້ອນຜິດຖຽງກັນລອກຕອກແຕກນີ້ແຫຼະ ພີ່ນ້ອງເນາະ. ໂທ້ ພີ່ນ້ອງເອີຍເນາະ. ແລ້ວກະມີຢູ່ພີ່ນ້ອງເນາະ ກະມີເລື່ອງລາວເກີດຂຶ້ນ. ບາດນີ້ກະທາງອ້າຍເພິ່ນກະມາເກ່ຍກ່ອມ ຢາກໃຫ້ທາງນ້ອງຕຸກນະມາຢູ່ເຮືອນ ຢູ່ໃນເຮືອນຫຼັງນີ້ເນາະ ກະນອນນຳກັນກະໄດ້ປົກກະຕິນະພີ່ນ້ອງ. ເຮືອນຫຼັງບັກໃຫຍ່ເນາະ ແລ້ວກະມີສອງຫ້ອງອີກພີ່ນ້ອງເນາະ ແລ້ວກະມີສອງຫ້ອງ. ແລ້ວບາດນີ້ກະທາງຜູ້ເປັນປ້າບໍ່ຍອມຫັ້ນນະພີ່ນ້ອງເນາະ. ເຮົາກະ ຫຼືວ່ານ້ອງຕຸກເພິ່ນອາດຊິບໍ່ກ້າເວົ້າພີ່ນ້ອງເນາະ ເຮົາກະບໍ່ ອັນນີ້ກະອາດຊິມີສ່ວນພີ່ນ້ອງເອີຍເນາະ. ນ້ອງຕຸກເພິ່ນອາດຊິບໍ່ກ້າເວົ້າເນາະ. ໂທ້ ພີ່ນ້ອງເອີຍເນາະ ກະຄືທາງອ້າຍຕຽງກະ ເພິ່ນກະເຂົ້າໄປແບບຫວັງດີຫັ້ນແຫຼະພີ່ນ້ອງເນາະ ຢາກໄປເຄຍໄປກ່ອມໃຫ້ມາຢູ່ນຳກັນເນາະ. ຄືທາງນ້ອງຕຸກເພິ່ນກະເຈັບເປັນເອັນອຸ່ນ ກະເກີດຊິໄດ້ອາໄສໄປເພິ່ງກັນພີ່ນ້ອງເນາະ ເພາະວ່ານອນໃກ້ກັນ ເພາະວ່າທາງນ້ອງເພິ່ນກະທ້ອງໄດ້ 5-6 ເດືອນ 6 ເດືອນພີ່ນ້ອງເນາະ. ພໍໄດ້ເປັນຫັ້ນເປັນນີ້ ພໍໄດ້ເອີ້ນຫາກັນງ່າຍໆຫັ້ນນະພີ່ນ້ອງເນາະ ພໍໄດ້ນອນໃກ້ກັນ. ບາດນີ້ບັດບໍ່ຖືກກັນກະເລີຍລາມມາເລີຍພີ່ນ້ອງເນາະ. ໂອ້ຍ ກະເຂົ້າໃຈຄວາມຮູ້ສຶກທາງອ້າຍເພິ່ນຢູ່ເດ້ພີ່ນ້ອງເນາະ. ກະເສຍ ກະອ້າຍເພິ່ນກະບໍ່ໄດ້ຄຽດ ບໍ່ໄດ້ຊັງ ບໍ່ໄດ້ຫຍັງດອກພີ່ນ້ອງເນາະ ແຕ່ວ່າອ້າຍເພິ່ນອາດຊິເສຍຄວາມຮູ້ສຶກທີ່ວ່າທາງອ້າຍເພິ່ນໄປຊ່ອຍເນາະ ຈົນແລ້ວຈົນທົ່ວຈົນຮອດເບິດທຸກສິ່ງທຸກຢ່າງເນາະ ແຕ່ວ່າທາງຜົນທີ່ຕອບມາກໍຄືເພິ່ນເນລະຄຸນພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ທາງເຮົາກະຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ມີແຕ່ວ່າລໍຕິດຕາມວ່າທາງແມ່ນ້ອງໄລເນາະ ເພິ່ນບໍ່ຍອມພີ່ນ້ອງເອີຍເນາະ. ໂທມາຫາບ່າວຈິດວ່າ ຖ້າໃຫ້ນ້ອງແຕມານັ່ງມາເຄຍກັນອີກເທື່ອໜຶ່ງ ຈັ່ງຊິຍອມວ່າຊັ້ນພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ໄປຊະພີ່ນ້ອງເນາະ ຈັ່ງວ່າສະດີກະຍືດຍາວພໍສົມຄວນແລ້ວເນາະພີ່ນ້ອງເອີຍເນາະ. ກະຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳວ່າຄຳຈາໃດທັງບໍ່ສະດີເນາະ ບໍ່ມ່ວນນຳຫູເນາະ ຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ສຳລັບຄລິບນີ້ລຳລາພາຈາກໄປກ່ອນແລ້ວເນາະ ຝາກກົດໄລກົດແຊ ກົດຕິດຕາມເນາະ ແລ້ວກໍເບິ່ງໂຄສະນາໃຫ້ເດີພີ່ນ້ອງເດີເນາະ. ສຳລັບຄລິບນີ້ອຳລາໄປແລ້ວເນາະ ຢູ່ດີມີແຮງທຸກທ່ານທຸກຄົນເນາະ. ຄຳເວົ້າຄຳຈາໃດທາງບ່າວສາລີເນາະ ເວົ້າບໍ່ມ່ວນໜູນຫູເນາະ ກໍຂໍໂທດຂໍອະໄພ ທາງບ່າວຕຽງ ຫຼືວ່າທາງອ້າຍຕຽງ ຫຼືວ່າທາງຜູ້ຫຼັກຜູ້ໃຫຍ່ໃຈດີ ຫຼືວ່າທາງ FC ເບິດສູ່ໝ່ອງສູ່ບ່ອນ ສູ່ຜູ້ສູ່ຄົນເດີເນາະ. ອຳລາໄປກ່ອນແລ້ວເນາະພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆນະ ບາງຄັ້ງບາງຄາວ ບາງເທື່ອອາດຊິສື່ສານ ອາດຊິບໍ່ຖືກກັນກໍມີພີ່ນ້ອງເນາະ. ກໍຄືເຮົາກະອີ່ຕົນເນາະ ນ້ອງຕຸກ ແລ້ວກະສົງສານອ້າຍຕຽງຢູ່ເດ້ພີ່ນ້ອງເນາະ ເສຍຄວາມຮູ້ສຶກ. ທາງອ້າຍເພິ່ນກໍ ປາໂທ້ ຖືວ່າເປັນແຮງບັນດານໃຈໜຶ່ງເດ້ພີ່ນ້ອງເນາະ ທີ່ວ່າເຮັດໃຫ້ທາງບ່າວສາລີເນາະ ໄດ້ມາເຮັດຢູທູບຊ່ອຍເຫຼືອນີ້ແຫຼະພີ່ນ້ອງເອີຍເນາະ. ສູ້ຊົນກໍເຫັນເພິ່ນເອົາອ້າຍເພິ່ນເປັນຕົ້ນແບບ ລຸ້ນອ້າຍໆເພິ່ນເນາະ ແລ້ວກໍມີທາງບ່າວແສນນີ້ແຫຼະພີ່ນ້ອງເນາະ ທີ່ໄດ້ເປັນຕົ້ນແບບ ທັງອ້າຍຕຽງ ຫຼືວ່າບ່າວແສນນີ້ແຫຼະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແຕ່ວ່າເຫັນແລ້ວກະເຂົ້າໃຈຄວາມຮູ້ສຶກທາງອ້າຍເພິ່ນພີ່ນ້ອງເນາະ. ໄປຊະພີ່ນ້ອງເນາະ ລາໄປກ່ອນແລ້ວເນາະ ເວົ້າຫຼາຍກໍຍືດຍາວພໍສົມຄວນເນາະພີ່ນ້ອງເນາະ. ຢູ່ດີມີແຮງທຸກທ່ານທຸກຄົນເນາະ. ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີ.